ະບຶ ພໍດີ ອັນ ຂໍກ່າວທັກທາຍສະບາຍດີທຸກຄົນ ກັບບັນຍາກາດຍາມສີເຊົ້າໆ. ຕອນນີ້ຂ້ອຍກໍຢູ່ທີ່ບ້ານພີ່ນ້ອງຊາວເຜົ່າບໍລູ ຫຼືວ່າບ້ານລາວເທິງກໍແມ່ນທຸກຄົນນະ. ມື້ນີ້ກໍຊິອັບເດດວິຖີຊາວບ້ານໃຫ້ທຸກຄົນເບິ່ງນຳກັນເດີທຸກຄົນນະ. ເດ້ທຸກຄົນ ອັນນີ້ຄື ອັນຊາວບ້ານເພິ່ນ ອັນເອົາຢາສູບໄປຕຳ ຕຳໃສ່ຄົກ ຕຳແລ້ວ ແລ້ວເພິ່ນມາຕາກແດດເດ້. ໂຕນີ້ຄວາມໝາຍຂອງເພິ່ນວ່າເພິ່ນຈະເຮັດຢາສູບກະບັງ ໂຕເດ້. ຢາສູບກະບັງນີ້ເຮົາຕ້ອງໄດ້ຕຳກ່ອນ ຕຳແລ້ວເຮົາມາຍ້ອງ ຍ້ອງແລ້ວເຮົາມາຕາກແດດ ຕາກແດດປະມານນີ້ມື້ໜຶ່ງສອງມື້ ແລ້ວມາຍັດເຮົາກະບັງຫັ້ນນະ. ໂຕນີ້ເຂົ້າໄຮ່ເພິ່ນ ແມ່ເຖົ້າເພິ່ນຕາກໄວ້ ຕາກໄວ້ປະມານຕອນແລງ ປະມານ 3 ໂມງ ຫຼື 4 ໂມງນີ້ ແມ່ເຖົ້າເພິ່ນມາແຕ່ເສຍຫຍ້າໄຮ່ ຫຼືວ່າມາແຕ່ເກັບຢາສູບ ແລ້ວກະເພິ່ນຕຳນະ. ອັນນີ້ກະປະມານຢູ່ກະຍັງໜຶ່ງທຸກຄົນເດ້ ກະຍັງໜຶ່ງກະຍັງປາຍນີ້ແຫຼະ ນີ້ເດ້ນະ. ເພິ່ນຕາກແດດໄວ້ ເພື່ອເຮົາຕາກແດດເພື່ອຫຍັງ? ເພື່ອເຮົາຕຳມັນແລະໄວທຸກຄົນເດ້. ຖ້າວ່າເຮົາມີຕາກແດດນີ້ ມັນກະຢາກຕຳ ຢາກຍາກນະທຸກຄົນ ຢາກຜືດ ເວົ້າງ່າຍໆວ່າຊັ້ນຊະ. ເດ້ ໂຕນີ້ເພິ່ນຕາກໄດ້ຫຼາຍມື້ແລ້ວທຸກຄົນ. ໂຕນີ້ປະມານຢູ່ 3 ມື້ທຸກຄົນ ໂຕນີ້ເດີ. ໂຕນີ້ປະມານ 3 ມື້ເດີທຸກຄົນເດີ ແຫ້ງໆແລ້ວໂຕນີ້ນະ. ແລ້ວຫຼັງຈາກນັ້ນກະເພິ່ນຊິຍັດເຮົາກະບັງທຸກຄົນ ໂຕນີ້ເດີ. ຖືວ່າຈະໄດ້ໂອເຄແລ້ວໂຕນີ້ ລໍຖ້າແຕ່ວ່າອີກແດດນີ້ແຫຼະ ຖືວ່າມື້ແລງນີ້ເທື່ອແມ່ເຖົ້າເພິ່ນຈະຍັດເຮົາກະບັງທຸກຄົນ ໂຕນີ້ເດີ. ເດ້ ໂຕນີ້ເພິ່ນເກັບມາວານນີ້ນະ. ມື້ເຊົ້ານີ້ເພິ່ນກະຫຍິບ ຫຍິບ ຫຍິບ ຫ້ອຍ ຫ້ອຍ ຫ້ອຍໃສ່ກັນທຸກຄົນ ຫ້ອຍເປັນ ເອີ້ນວ່າເປັນລີມ ເປັນລີມໃສ່ກັນນະ ເປັນນັ້ນແຫຼະ ເປັນສັບອັນໃສ່ກັນນີ້ ຫ້ອຍ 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 ແລ້ວກະຕາກແດດໄວ້. ອັນນີ້ຄວາມໝາຍຂອງເພິ່ນວ່າ ເພິ່ນຊິຕາກແດດເຮັດຫືດສັບ ຫືດສັບ ຫຼັງຈາກມັນແຫ້ງແລ້ວກະເຮົາຊິໄປປ່ຽນເກີບແປ້ງໂນ່ ປ່ຽນສິ້ນ ປ່ຽນເສື້ອ. ຕອນນັ້ນຢາສູບກະບັງ ຕອນນັ້ນ ໂອ້ ເພິ່ນຍ່າງຢູ່ໂຕນັ້ນ. ໂອ້ເດ້ ຫຼັງຈາກມັນແຫ້ງແລ້ວ ແມ່ເຖົ້າເພິ່ນກະເອົາຂຶ້ນໄວ້ຢູ່ເຮືອນນະເດ້ທຸກຄົນເອີຍ. ປາດໂທ້ ແມ່ນບໍ່ລະ ແຫ້ງເດ້ທຸກຄົນນີ້ເດ້. ຖືວ່າມີແຕ່ລໍຖ້າເອົາໄວ້ສູບທຸກຄົນເອີຍ ເອົາໄວ້ຢູ່ເຮືອນຢູ່ຊານກໍແລ້ວແຕ່. ບາງຄົນກະຍາດຕິພີ່ນ້ອງມາກະເຂົາມາຂໍ ຫຼືຂໍຊື້ນະ ປະມານໜຶ່ງກະບັງໜຶ່ງປະມານ 100,000 ເງິນກີບ. ເດ້ ແມ່ເຖົ້າເພິ່ນຫ້ອຍຢາສູບໄວ້ເຕັມແຖວເຮືອນທຸກຄົນນະ. ມາແຕ່ທາງໄຮ່ບໍ່? ໂອ້ ມາແຕ່ຢາມໄຮ່ ມາຮື້ໄຮ່ທຸກຄົນເອີຍ. ບາງຄົນນີ້ຍັງຮື້ໄຮ່ພູນະ ຕອນນີ້ໄຮ່ໂລ່ງ ຄວາມໝາຍເຂົາເຈົ້ານີ້ສັກແລ້ວມາແລ້ວ. ໄຮ່ໂລ່ງຄວາມໝາຍວ່າໄຮ່ຢູ່ບ່ອນເພງນະ ເຂົາເຈົ້າສັກແລ້ວທຸກຄົນ ຍັງເຫຼືອແຕ່ໄຮ່ບ່ອນພູນະ. ເດ້ທຸກຄົນ ອັນນີ້ຄືໃບຕອງຄໍ ໃບຕອງຄໍທີ່ເຮົາກິນໝາກມັນນີ້. ຊາວບ້ານເພິ່ນກຽມຈະເອົາໄປມຸງຕູບ ຫຼືວ່າມຸງຖຽງໄຮ່ນະ ເພິ່ນຈະກຽມ ເພາະວ່າໃກ້ຊິຮອດຍາມລະດູຝົນແລ້ວທຸກຄົນເອີຍ. ເໝາະກັບເຮົາຢູ່ເຢັນເບາະເລີຍທຸກຄົນ ຄັກນະໂຕນີ້ນະ. ເພາະວ່າເຮືອນຫຼັງໃດນະ ຢາສູບນີ້ຫຼາຍທຸກຄົນເອີຍ. ເນຍ ເຕັມ ມີແຕ່ຢາສູບມັນນີ້ ນີ້ ນີ້ນະ. ໂອ້ໂຕ ເພາະວ່າຊ່ວງນີ້ຊ່ວງພໍ່ແມ່ປະຊາຊົນເພິ່ນຍັງໄປສັກໄຮ່ ບາງຄົນກໍໄປເກັບຢາສູບ ໄປເກັບນີ້ນະທຸກຄົນນະ ຫຼາຍ. ເດ້ ອັນນີ້ຄືໃນຢາສູບທຸກຄົນ ໃນຢາສູບ ເພິ່ນຊິປິດມາ ຕັດເອົາມາເຮັດກ້າຕໍ່ປີຕໍ່ໄປນະທຸກຄົນນະ. ນີ້ເດ້ ອັນນີ້ຄືໃນມັນເລີຍທຸກຄົນເອີຍ. ມັນກະຄ້າຍໆກັບໃນໝາກເຟັດ ຄືບ່າວທອງສີເວົ້າໃຫ້ຟັງແຫຼະນະ. ອັນນີ້ຄືຢາສູບກະບັງທຸກຄົນເດ້. ນີ້ເດ້ ຈັກບັງເບິ່ງ ບ່າວທອງສີເບິ່ງກ່ອນ ສອງ ສີ່ ຫົກ ແປດ 10 11 ບັງທຸກຄົນເດ້. ເພິ່ນເຮັດນີ້ກະເພື່ອຫຍັງ? ເພື່ອເພິ່ນເອົາໄວ້ແຂ້ວໝາກ ຫຼືວ່າເພິ່ນສູບເອງທຸກຄົນເດ້. ແລ້ວກະບາງອັນກະຍາດຕິພີ່ນ້ອງມາຂໍນຳນະ ມາຂໍປ່ຽນສິ້ນປ່ຽນເສື້ອ. ບາງອັນກະຂາຍໃຫ້ຊາວພີ່ນ້ອງໃກ້ຄຽງ ກະຄືຫວຽດນາມນັ້ນເອງທຸກຄົນນະ. ບໍ່ ອັນແຕ່ລະມື້ນີ້ໄດ້ຕຳຕະຫຼອດບໍ່ເຂົ້ານີ້? ຕຳຕະຫຼອດເລີຍ. ອໍ ອັນບໍ່ມີໂຮງສີບໍ່? ເອີ. ຕຳ ມື້ໜຶ່ງນີ້ຕຳຕອນເຊົ້ານີ້ປະມານຈັກກະຍັງ ຈາກທີ່ເຈົ້າຕຳແຕ່ລະໜ່ວຍນະ? ສອງກະຍັງເນາະ. ອໍ ບາງທີກໍກະຍັງໜຶ່ງເນາະ. ຫຼັກໆທີ່ຕຳແລ້ວນີ້ກະກະຍັງໜຶ່ງ ເຮົາກະໄປເຮັດວຽກແນວອື່ນເນາະ. ໄປສັກໄຮ່ບໍ່? ເອີ. ອໍ ເດີທຸກຄົນເດີ ເພິ່ນຊິຕຳປະມານກະຍັງໜຶ່ງ ປະມານນັ້ນ ແລ້ວກະຊິໄປສັກໄຮ່ນະ ບໍ່ວຽກຫຼາຍ. ອັນບ່ອນເຈົ້າເອົາຜົວຢູ່ບ້ານນີ້ບໍ່? ອໍ ເອົາບ້ານນານີ້ ບ້ານນານີ້ເນາະ. ບ້ານສະເລາະ. ອໍ ອັນຈັກປີເອົາຜົວແຕ່ເກົ່າ? ໂອ້ 10 ປີເອົາຜົວນະ. ປາດ ທຸກຄົນເອີຍ ເອົາແຕ່ອາຍຸ 10 ປີເອົາຜົວນະ. ທຸກຄົນເດີ 10 ປີເພິ່ນວ່າ ເພິ່ນເອົາຜົວແຕ່ອາຍຸ 10 ປີ ທຸກຄົນເອີຍ. ກ່ອນ ມື້ຈື່ນີ້ແມ່ນກະລໍນະ. ອໍ ກະລໍ ໝູຕະລຶບເນາະ. ຕະມືພໍດີ ອັນ ກະລໍອີເສຍ ກະລໍອ້າຍນະໄດ້. ອໍ ເອົາເອີຍ ເພິ່ນວ່າ ຕຳຕອນເຊົ້າລະມາຕອນທ່ຽງ ມື້ອື່ນຕອນແລງມາແຕ່ສັກໄຮ່ ຫຼືມາແຕ່ນຳໄຮ່ ເພິ່ນຊິຕຳອີກນະ ປະມານນັ້ນແຫຼະ. ກະຊ່ວງນີ້ກະເປັນຊ່ວງທີ່ຊາວບ້ານເພິ່ນກະຍັງສັກໄຮ່ນະທຸກຄົນເອີຍ. ບາງຄອບຄົວຍັງສັກໄຮ່ຢູ່ນະ ແລ້ວກະບາງຄອບຄົວກະແລ້ວແລ້ວນະ ກະເພິ່ນເອົາແຮງກັນທຸກຄົນເອີຍນະ. ກະວ່າເລື່ອງຢາສູບນີ້ຍັງຫຼາຍ ເພາະວ່າພີ່ນ້ອງຊາວເຜົ່າບະລູເຮົາປູກໄວ້ຕາມສາຍເຊບັງເຫງນະ ຕາມແຄມເຊສາຍບັງເຫງນະທຸກຄົນ. ກະເພິ່ນກະຍັງຄາສັກໄຮ່ນຳໄຮ່ ກະບໍ່ມີເວລາໄປເກັບເອົານະ. ກະຄືເຫັນເພິ່ນຕາກຢູ່ແຕ່ເຮືອນທຸກຄົນເອີຍ. ບາງເທື່ອກະເພິ່ນມີເວລາໄປເກັບມາ ກະເພິ່ນກະມາຕາກປະໄວ້ ກະໄປຫາສັກໄຮ່ຄືເກົ່ານະ. ມີແຕ່ຢາສູບກະບັງໂຕນະເຕັມຢູ່ນະ. ອໍ ຕ້ອງມີແຕ່ບັງໃຫຍ່ໆໂຕນະ. ຊ່ວງນີ້ກະຍັງຫຼາຍຢູ່ທຸກຄົນເອີຍ ເວົ້າເລື່ອງຢາສູບນະນະ. ເບິ່ງທຸກຄົນ ຢາສູບນີ້ຫຼາຍຂະໜາດເລີຍ. ປາດໂທ້ ຊາວບ້ານເພິ່ນຫ້ອຍຕາກໄປຕາມຕາລ່າງເຮືອນທຸກຄົນ. ເດ້ ແມ່ນໝົດລະນີ້ທຸກຄົນເອີຍ. ກະດີກວ່າຢູ່ລ້າໆທຸກຄົນ ກະພໍໄດ້ແກ້ໄຂ. ເຮົາປູກຢາສູບນີ້ມັນກະງ່າຍໜ້ອຍໜຶ່ງ ເຮົາປູກຕາມສາຍເສຍບາງເຮງທຸກຄົນເອີຍ ປູກຕາມດິນຊາຍ ເຮົາປູກປະໄວ້ແລ້ວເຮົາກະມີແຕ່ໄປເບິ່ງຫຍ້າຊື່ ເສຍຫຍ້າອອກເທົ່ານັ້ນນະທຸກຄົນເອີຍ ບໍ່ໄດ້ຫົດນ້ຳນະ ຕາມທຳມະຊາດເລີຍທຸກຄົນເອີຍ. ກະພໍໄດ້ແກ້ໄຂ ພໍໄດ້ແລກປ່ຽນສິນຄ້ານະ ແລກປ່ຽນຊົງ ປ່ຽນເສີ ປ່ຽນຖ້ວຍໂບ່ງນະ. ເດ້ ພີ່ນ້ອງທຸກຄົນ ເບິ່ງຢາສູບນີ້ຂອງແມ່ເຖົ້າເພິ່ນນີ້ ບໍ່ ຫຼາຍຂະໜາດທຸກຄົນເອີຍນີ້ ຍັງຫຼາຍນະທຸກຄົນເອີຍ. ບໍ່ວ່າແຕ່ຢູ່ເຮືອນໃດບ້ານໃດຍັງຫຼາຍ ເນື່ອງຈາກວ່າຊ່ວງກ່ອນໆນັ້ນ ຊາວບ້ານເພິ່ນຍັງຄາສັກໄຮ່ ເລີຍເພິ່ນບໍ່ໄດ້ເກັບນະ. ຫຼັງຈາກທີ່ເພິ່ນສັກໄຮ່ແລ້ວ ເພິ່ນກໍໄປເກັບໃໝ່ເຕັມຢູ່ນີ້ທຸກຄົນເອີຍ. ນີ້ ນີ້ເພິ່ນເອັດເປັນສັບເປັນສັບປະໄວ້ທຸກຄົນ ນີ້. ນີ້ ແມ່ນເບິດທຸກຄົນ ເຕັມຢູ່ພຸ້ນນະ ແລ້ວເປັນກະເປົາກໍມີທຸກຄົນ. ພຸ້ນເດ້ ໂຕນີ້ເພິ່ນກຳລັງເອົາມາປະມານຢູ່ມື້ໜຶ່ງສອງມື້ທຸກຄົນ ໂຕນີ້ນະ ຍັງບໍ່ທັນໄດ້ແຫ້ງ. ໂຕນີ້ນີ້ມັນແຫ້ງແລ້ວ ເພິ່ນເອັດເປັນສັບໄວ້ ແລ້ວກໍເພິ່ນຈະຂາຍໃຫ້ຫວຽດ ຫຼືວ່າປ່ຽນສິ້ນປ່ຽນເສີນະ ປ່ຽນນ້ຳມັນພືດ ຫຼືວ່າປ່ຽນເກີບ. ຫຼັງຈາກຕຳແລ້ວ ເຮົາກໍຈະມາຜັດນະທຸກຄົນ ຜັດເອົາເຮີຂີ້ແກບອອກມາ ແລ້ວຂີ້ແກບຫ້ຳນີ້ ເຮົາກໍເອົາໄປເກືອເປັດເກືອໄກ່ນະທຸກຄົນນະ. ແມ່ເຖົ້າຕະບືນກ່ອນບໍ່? ກ່ອນແມງແຊມຕະບືນບໍ່? ອໍ ອີກຢ່າງເນາະ. ອໍ ເອົາໂພແລ້ວໄປຢູ່ນຳໂພເນາະ ອີກ ຕັ້ງດົກກະຢ່າງເນາະ. ແມ່ເຖົ້າຢູ່ຜູ້ດຽວບໍ່? ອໍ ລູກແມ່ເຖົ້າໄດ້ລູກສາວຄົນດຽວທຸກຄົນເອີຍນະ ແລະເອົາໂພແລ້ວໄປຢູ່ເຮືອນໂພນະທຸກຄົນເອີຍ. ແມ່ເຖົ້າເພິ່ນຢູ່ຄົນດຽວ ແລ້ວກະຕຳເຂົ້ານະ. ເດ້ທຸກຄົນ ຫຼັງຈາກທີ່ແມ່ເຖົ້າເພິ່ນມາແຕ່ນຳໄຮ່ນະ ມາແຕ່ນຳໄຮ່ ມາແຕ່ສວນ ແລ້ວກະມາຕຳເຂົ້າ ຕອນແລງມາກະຕຳເຂົ້ານະ. ຫຼັງຈາກມື້ອື່ນເຊົ້າເຮົາກະຕຳອີກນະ ມື້ລະກະຫຍັງ ເພາະວ່າຕຳຕອນເຊົ້ານີ້ເຮົາຈະເອົາໄປໝາມື້ຕອນແລງທຸກຄົນນະ. ຕຳຕອນແລງແລ້ວເຮົາຈະໄປເອົາໝາມື້ອື່ນເຊົ້ານະທຸກຄົນ. ແຕ່ລະມື້ຕ້ອງໄດ້ຕຳຕະຫຼອດ ເນື່ອງຈາກວ່າໃນຄອບຄົວນີ້ມີແຕ່ລາວຄົນດຽວນະທຸກຄົນ. ຖ້າວ່າມີຕຳພັດຈັກຈະເອົາຫຼືກິນນະ ເນື່ອງຈາກວ່າໃນຄອບຄົວກະຂາດເຂີນນະທຸກຄົນເອີຍ ເລື່ອງອຸປະກອນ ເລື່ອງສິ່ງທີ່ທັນສະໄໝວ່ານະ ວ່າເລື່ອງໂຮງຈັກໂຮງງານ ຫຼືໂຮງສີທຸກຄົນເອີຍນະ. ເດ້. ຫຼັງຈາກເພິ່ນອຸ້ມແລ້ວລະ ເພິ່ນຈະມາຕຳອີກນະ ຕຳຈົນມັນແຫຼະ ຈົນມັນແລ້ວເລີຍທຸກຄົນເອີຍນະ. ປະມານຢູ່ສາມເທື່ອເພິ່ນຕຳທຸກຄົນ. ຕຳອີກເທື່ອນີ້ກໍໄດ້ຈະອຸ້ມອີກເທື່ອໜຶ່ງ ແລ້ວກະຈົນວ່າເຮົາເບິ່ງວ່າເຂົ້າກ້າອັນມັນໝົດແລ້ວບໍ່ ແລ້ວເຮົາຈຶ່ງຄ່ອຍພໍທຸກຄົນເອີຍນະ. ແຕ່ວ່າທຸກຄົນສັງເກດເບິ່ງ ເຂົ້າເຮົາຕຳກັບເຂົ້າເຮົາສີນີ້ ເວລາເຮົາຢັນເດີນີ້ ເຂົ້າເຮົາສີນີ້ມັນຈະບໍ່ໄດ້ຈອນຄືໂດຍໄຮ່ເກາະທຸກຄົນເອີຍ. ເຂົ້າເຮົາຕຳນີ້ຄວາມໝາຍຄວາມວ່າມັນຈະຂຶ້ນຫຼາຍທຸກຄົນເອີຍນະ. ເຂົ້າສີນີ້ມັນຈະແຕກຕ່າງໜ້ອຍໜຶ່ງທຸກຄົນເອີຍ. ເອົາ ທຸກຄົນ ມື້ນີ້ກໍບ່າວທອງສີກໍຍ່າງເລາະບ້ານພີ່ນ້ອງຊາວເຜົ່າບລູນະ ແມ່ເຖົ້າເພິ່ນເຮັດກິນທຸກຄົນເອີຍ ຕົ້ມເຂົ້າເປະຫັ້ນນະ. ໂອ້ ເພິ່ນຈະຕົ້ມອັນນັ້ນກະດູກໝູທຸກຄົນເອີຍ ຊິມາຕົ້ມກະດູກໝູໃສ່ກັບເຂົ້ານະທຸກຄົນເອີຍ. ນະ ເພິ່ນເຄີຍໆກິນທຸກຄົນເອີຍ ກະເຄີຍກິນແລ້ວກະຂາດບໍ່ໄດ້ທຸກຄົນເອີຍນະ. ແຕ່ວ່າຖ້າເປັນພີ່ນ້ອງຊາວ ຫຼືວ່າຜູ້ໄທເຮົານີ້ ບາງຄົນນີ້ຈະອົບ ຫຼືວ່າຕົ້ມເຂົ້າເປະ ເຮົາກະໃສ່ເຂົ້າທຳມະດາ ເຂົາເຈົ້າຈະໃສ່ຫຼາຍທຸກຄົນເອີຍນະ. ໂອ້ ໜ້າກິນມາກທຸກຄົນເອີຍ ໜ້າກິນຄືກັນ.